ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ກະເປັນມື້ອີກມື້ໜຶ່ງໄປຮັບໃບປະກາດສະນີຍະບັດຂອງຂ້າພະເຈົ້າ, ກະຊິໄປຣີວິວເບິ່ງວ່າບັນຍາກາດຮັບໃບປະກາດຂອງມື້ນີ້ເປັນແນວໃດ, ກະໄປຊົມບັນຍາກາດນຳກັນ. ຂໍເຊີນໄປເບິ່ງນຳກັນເລີຍ. ອ້າວ ຕອນນີ້ເຮົາກໍມາຮອດໂຮງຮຽນສະຖານທີ່ແລ້ວ. ຍັງປິດຢູ່ບໍ່ຫ້ອງ? ຍັງບໍ່ທັນມີຫຍັງ, ຍັງມືດມິດຢູ່. ຕອນນີ້ກໍມາຮອດງານແລ້ວນີ້, ບັນຍາກາດຂອງໂຮງຮຽນເຮົາ. ອັນນີ້ມັນຄົນງາມເດີ ນີ້ເດີ ນ້ອງສາວຄົນງາມ ຜູ້ແບກທັງໝົດເລີຍ. ໂສດເດີ ຈົບແລ້ວ. ໂອ້ ອັນນີ້ກະຄົນງາມຂອງຫ້ອງເດີນີ້ເດີ. ສະບາຍດີ ເນາະ. ອັນນີ້ເປັນອາຈານ ເປັນການຣີວິວຢ່າງໜຶ່ງເນາະ, ເພາະວ່າໂຮງຮຽນເຮົາມາຈັດໃຫຍ່ຢູ່ສະຖານທີ່ໂພສີ. ມື້ນີ້ກະເປັນມື້ໜຶ່ງທີ່ຂ້າພະເຈົ້າສຸດທີ່ດີໃຈ ໄດ້ມາຮັບໃບປະກາດ. ໄກ່ພີ່ເພິ່ນເດີ ຜູ້ໃຫ້ກ່າຍມາຫຼາຍປີລະ, ເພິ່ນເປັນຜູ້ສະຫຼຸບບົດຮຽນວ່າຊັ້ນ ຈຶ່ງຈົບນຳ. ອັນນີ້ລະຖານແຫ່ງຄວາມຮູ້ ນ້ອຍໆນີ້ລະ ແຕ່ວ່າຖານແຫ່ງຄວາມຮູ້ ຜູ້ຜະລິດຂໍ້ສອບອອກມາ ຜູ້ຈົບງາມໆ ອັນນີ້ນະ. ອັນນີ້ລະແມ່ນສາຍຕູດ ອັນນີ້ນະ ຕູດຢ່າງດຽວ. ອັນນີ້ກໍນ້ອງຊາຍ ອັນນີ້ກໍຜູ້ສະຫຼຸບບົດຮຽນ ອັນນີ້ລະຜູ້ສຳຄັນລະ ຈົບຍ້ອນນີ້ລະ. ອາຈານສຳຮອງ ຄັນຊິວ່ານະ ອາຈານຜູ້ທີສາມ ຜູ້ທີສອງ ຜູ້ທີສາມນະ. ໄດ້ຊິໄປຣີວິວງານໃຫ້ເບິ່ງເປັນແນວໃດ ບັນຍາກາດ. ມີບ່ອນລົງທະບຽນ ຄູອາຈານ ນັ່ງນັກສຶກສາ ໃຫຍ່ລົງໄປດີ. ຄົນງາມອີກຄົນໜຶ່ງ ຈົນບໍ່ຈື່ ເພາະວ່າບໍ່ເຄີຍເຫັນລາວເອົາຜົມຂຶ້ນຈັກເທື່ອ ເຫດຜົນນັ້ນນະ. ຮຽນມາ 6 ປີ ຫາຂຶ້ນມື້ນີ້ແຫຼະ. ແມ່ນ ເຫັນຄວາມລັບທີ່ເປັນຕົວຈິງແທ້ໆ. ບຸນຕາ ເທື່ອດຽວດອກ ແລ້ວນີ້ເອົາອອກ ເຮົາ ຮູ້ສຶກແນວໃດມື້ນີ້ໄດ້ຮັບໃບປະກາດນີ້? ດີແຮະ ບໍ່ຮູ້ສຶກໜາວລະພາກ ໜາວແຮງ. ເລາະສຳພາດແຕ່ລະຄົນເບິ່ງກັນເດີ. ຄືວ່າເຮັດໜ້າເຫງົາໆແທ້ຜູ້ບ່າວນີ້ ຮະ ເປັນຈັ່ງໃດ? ຮູ້ສຶກແນວໃດມື້ນີ້? ເມົາຄັກ. ໂອ້ ແມ່ນຢູ່ບໍ່ນີ້? ບໍ່ສອບໄດ້ພ້ອມຈົບ. ຮູ້ສຶກວ່າເປັນແນວໃດມື້ນີ້? ດີໃຈ ຫຼືວ່າເສຍໃຈ? ບໍ່ໄດ້ເສຍຕິ. ຜົວມາຈັກຄົນມື້ນີ້? ຜົວມາຈັກຄົນ? ມາຈັກຄົນ? ຫ້າຄົນ. ອີກຫ້າ ຫ້າ ອີກຫ້າ ຫ້າບວກອີກຫ້າ. ຊິລຶກແທ້ ຫ້າໜ້າຫ້າຫຼັງ. ບ້ານເລກທີ່ 555 ລຶກແທ້ເວີຍ. ປ້າ ງາມເວີຍ. ອັນນີ້ເດ ເອົາກິກມາຈັກຄົນ? ໂອ້ ມາເປັນຫ້ອງເລີຍ. ກິກລົດໃຫຍ່ຕິ. ຕອນນີ້ເຮົາກະໄປລົງທະບຽນກຽມເຂົ້າຢູ່ໃນງານແລ້ວ. ເຮົາຢູ່ ຢູ່ເດີ ລົງທະບຽນລາຍລະອຽດ. ເຂົ້າມາກະຫານັ່ງ ເພາະວ່າມີຊື່ໄວ້ໃຫ້ຢູ່ແລ້ວ ຕາມຕັ້ງ. ນີ້ກະເປັນຊື່ຂອງແຕ່ລະຄົນ ນີ້ຈະມີຊື່ໝົດຕາມນີ້. ເອົາ ສຳພາດຄົນງາມກ່ອນ ເປັນແນວໃດ? ເອົາ ວ່າ ສຳພາດວ່າຫຍັງ? ເອົາ ຖາມເປັນແນວໃດ ມີຄວາມຮູ້ສຶກແນວໃດມື້ນີ້? ດີໃຈຫຼາຍ ເພາະວ່າຮຽນມາຕັ້ງ 6 ປີກັບ 7 ປີແລ້ວ. ດີໃຈກວ່ານັ້ນກໍຄືມີພໍ່ກັບແມ່ມານຳ. ຄວາມຮູ້ສຶກຂອງເພິ່ນວ່າຊັ້ນ. ຄວາມຮູ້ສຶກກໍຄື ຮູ້ສຶກຫຼຸດພົ້ນທີ່ບໍ່ໄດ້ແບກອ້າຍຜູ້ນີ້ແລ້ວ. ນາຍນ້ອຍສະຫຼາດເກັ່ງເດ້ເພິ່ນເດ້. ກ່ອນຈະນຳທຸກທ່ານເຂົ້າສູ່ພິທີທາງການໃນມື້ນີ້, ຂ້າພະເຈົ້າຂໍຮຽນເຊີນທຸກທ່ານມາຮັບ ມ່ວນ ແລະ ຮັບຊົມນຳການສະແດງສິລະປະ ຈາກນ້ອງໆນັກສຶກສາຄະນະເພສັດສາດ ທີ່ໄດ້ມີຄວາມຕັ້ງໃຈກະກຽມເນາະ ເພື່ອຊົມເຊີຍຜົນສຳເລັດຂອງລຸ້ນເອື້ອຍອ້າຍໃນຄັ້ງນີ້ ເຊິ່ງຈະປະກອບມີສອງລາຍການ ຄື ໜຶ່ງ ແມ່ນບົດເພງແພດປະຕິວັດ ຮ້ອງໂດຍທ້າວ ກິລັນໄຊ ທັດສະນະ ນັກສຶກສາປີທີ 2 ສາຂາບໍລິບານເພສັດຊະກຳ ແລະ ລາຍການທີສອງ ມາໃນບົດຟ້ອນຊົມເຊີຍກຸ່ມຂອງໝູ່ຍິງນັກສຶກສາຄະນະເພສັດສາດ. ຂໍເຊີນພວກທ່ານເຂົ້າສູ່ບັນຍາກາດຄວາມມ່ວນຊື່ນ ຮັບຊົມຮັບຟັງພ້ອມກັນ. ກ່ອນອື່ນ, ຂໍຮຽນແຂກຜູ້ມີກຽດທຸກທ່ານທີ່ເຂົ້າຮ່ວມໃນພິທີມອບຮັບປະກາສະນີຍະບັດຂອງນັກສຶກສາຄະນະເພສັດສາດທີ່ເຄົາລົບ ແລະ ນັບຖືຢ່າງສູງ. ຈຸດປະສົງຂອງພິທີໃນມື້ນີ້ແມ່ນເພື່ອມອບຮັບປະກາສະນີຍະບັດໃຫ້ແກ່ຜູ້ທີ່ສຳເລັດການສຶກສາໃນສົກສຶກສາ 2023-2024 ຂອງຄະນະເພສັດສາດ, ເຊິ່ງປະກອບມີຫຼັກສູດອະນຸປະລິນຍາເພສັດສາດ, ຫຼັກສູດປະລິນຍາຕີເພສັດສາດ ແລະ ຫຼັກສູດປະລິນຍາໂທເພສັດສາດ. ຕໍ່ໄປ, ຂໍເຊີນນັກສຶກສາກະກຽມຂຶ້ນຮັບປະກາສະນີຍະບັດຈາກທ່ານຜູ້ອຳນວຍການມະຫາວິທະຍາໄລວິທະຍາສາດສຸຂະພາບ ຕາມລາຍຊື່ຕໍ່ໄປນີ້. ຖືເປັນກຽດຕາງໜ້າຜູ້ສຳເລັດການສຶກສາທຸກຄົນ ຂຶ້ນຮັບຄຳໂອວາດຈາກທ່ານຜູ້ອຳນວຍການ ວ່າພວກເຮົາຈະນຳເອົາຄວາມຮູ້, ຄວາມສາມາດ ແລະ ປະສົບການທີ່ໄດ້ຮັບໃນຕະຫຼອດໄລຍະເວລາການຮຽນ ເຂົ້າໃນການເຮັດວຽກງານທາງດ້ານເພສັດຊະກຳ ເພື່ອຮັບໃຊ້ໃຫ້ຄົນເຈັບ, ພໍ່ແມ່ປະຊາຊົນ, ຍຶດໝັ້ນໃນການຮຽນຮູ້ຕະຫຼອດຊີວິດ, ຈະບໍ່ລະເລີຍຢຸດເຊົາການພັດທະນາທາງດ້ານຄວາມຮູ້ດ້ານເພສັດຊະກຳ ໃຫ້ແທດເໝາະກັບສະພາບຕົວຈິງ, ຈະຍຶດໝັ້ນຫຼັກຈັນຍາບັນ, ຈັນຍາທຳຂອງວິຊາຊີບເພສັດຊະກຳ, ເນັ້ນໃສ່ຜົນປະໂຫຍດຂອງຄົນເຈັບເປັນຫຼັກ. ຈະເປັນຜູ້ນຳໜ້າ ແລະ ສົ່ງເສີມການນຳໃຊ້ຢາຢ່າງສົມເຫດສົມຜົນ. ຈະຍຶດໝັ້ນການເຮັດວຽກແບບສະຫະວິຊາຊີບ, ຮຽນຮູ້ຈາກຂໍ້ຜິດພາດ ເພື່ອແກ້ໄຂໃຫ້ເກີດຜົນປະໂຫຍດໃຫ້ແກ່ຄົນເຈັບ. ເພື່ອເປັນການໃຫ້ຄຳໝັ້ນສັນຍາ, ຂ້າພະເຈົ້າພ້ອມດ້ວຍເພື່ອນສຳເລັດການສຶກສາທຸກຄົນ ຂໍອະນຸຍາດກ່າວຄຳປະຕິຍານຂອງເພສັດຊະກອນ. ຂໍເຊີນນັກສຶກສາ. ໃນຖານະທີ່ເປັນເພສັດຊະກອນ. ໃນຖານະທີ່ເປັນ ສັດສະກອນ. ຂ້າພະເຈົ້າຂໍປະຕິຍານຕົນວ່າ ຂ້າພະເຈົ້າຂໍປະຕິຍານຕົນວ່າ ຈະຮັບໃຊ້ປະຊາຊົນທຸກຊົນຊາດຊົນເຜົ່າ ຈະຮັບໃຊ້ປະຊາຊົນທຸກຊົນຊາດຊົນເຜົ່າ ຈະຍຶດໝັ້ນໃນຈັນຍາບັນ ຈະຍຶດໝັ້ນໃນຈັນຍາບັນ ແລະ ມາດຕະຖານຂອງວິຊາຊີບເພສັດຊະກຳ ແລະ ມາດຕະຖານຂອງວິຊາຊີບເພສັດຊະກຳ. ຂ້າພະເຈົ້າ ຂ້າພະເຈົ້າ ຈະນຳໃຊ້ຄວາມຮູ້ຄວາມສາມາດຂອງຕົນ ຈະນຳໃຊ້ຄວາມຮູ້ຄວາມສາມາດຂອງຕົນ ເພື່ອປົກປ້ອງ ແລະ ສົ່ງເສີມສຸຂະພາບ ເພື່ອປົກປ້ອງ ແລະ ສົ່ງເສີມສຸຂະພາບ ຂອງຜູ້ມາຮັບບໍລິການ ຂອງຜູ້ມາຮັບບໍລິການ ດ້ວຍຄວາມຍຸຕິທຳ ດ້ວຍຄວາມຍຸຕິທຳ ເທົ່າທຽມ ເທົ່າທຽມ ດ້ວຍຄວາມເຄົາລົບ ດ້ວຍຄວາມເຄົາລົບ ແລະ ພ້ອມທີ່ຈະຮັກສາຄວາມລັບ ແລະ ພ້ອມທີ່ຈະຮັກສາຄວາມລັບ ຂອງຜູ້ມາຮັບບໍລິການຢູ່ສະເໝີ ຂອງຜູ້ມາຮັບບໍລິການຢູ່ສະເໝີ. ຂ້າພະເຈົ້າ ຂ້າພະເຈົ້າ ຈະຕັ້ງໃຈພັດທະນາຄວາມຮູ້ຢ່າງຕໍ່ເນື່ອງ ຈະຕັ້ງໃຈພັດທະນາຄວາມຮູ້ຢ່າງຕໍ່ເນື່ອງ ແລະ ປະຕິບັດຕົນໃຫ້ສົມກຽດສັກສີຂອງເພສັດຊະກອນ ແລະ ປະຕິບັດຕົນໃຫ້ສົມກຽດສັກສີຂອງເພສັດຊະກອນ.